ຂໍຖາມແດ່ທຸກຄົນ ຢູ່ບ້ານເຮົານີ້ ຢູ່ປະເທດລາວນີ້ ມີອາຊີບສະຫງວນສະເພາະຄົນລາວຢູ່ບໍ່ທຸກຄົນ? ຄືຕົວຢ່າງຢູ່ປະເທດໄທນີ້ ເຂົາຊິມີອາຊີບສະຫງວນສະເພາະຄົນໄທ ແຕ່ວ່າຢູ່ບ້ານເຮົານີ້ ກະຊິມີອາຊີບສະຫງວນສະເພາະຄົນລາວຢູ່ບໍ່ທຸກຄົນ? ອັນນີ້ບໍ່ຮູ້ອີ່ຫຼີເດ້ທຸກຄົນ ເພາະວ່າຈັກຊິໄປສຶກສາຢູ່ທາງໃດ. ຕົວຢ່າງເຊັ່ນ ຢາກໄປຄົ້ນຫາໃນທາງອິນເຕີເນັດ ຫຼືວ່າໃນເວັບໄຊຕ່າງໆ ກໍບໍ່ມີ ຫຼືວ່າອາດຈະມີ ແຕ່ວ່າເຮົາບໍ່ຮູ້ຈັກນະທຸກຄົນ. ເວລາພິມພາສາລາວເຂົ້າໄປນີ້ ຂໍ້ມູນນີ້ມັກຊິບໍ່ຂຶ້ນ ມັນຊິແບບວ່າຂໍ້ມູນບໍ່ທົ່ວບໍ່ເຖິງນະ ບໍ່ຄືຢູ່ໄທເດ້. ອັນນີ້ບໍ່ແມ່ນຍ້ອງໄທເດີ. ຖ້າແມ່ນຢູ່ໄທນີ້ ເຮົາຢາກຮູ້ຫຍັງ ເຮົາພິມໄປໃນກູເກີນ ອິນເຕີເນັດ ຢູທູບ ຍັງມີຄົບເບິດ. ແຕ່ວ່າຢູ່ລາວເຮົານີ້ມີໜ້ອຍທຸກຄົນ. ອັນນີ້ກໍເລີຍບໍ່ຮູ້ວ່າ ຢູ່ບ້ານເຮົານີ້ມີອາຊີບສະຫງວນສະເພາະຄົນລາວຢູ່ບໍ່? ບໍ່ແມ່ນຫຍັງດອກ ທີ່ຖາມກໍຄືແບບເພື່ອວ່າຕໍ່ໜ້າຕໍ່ໃນໄປ ເຮົາມີເງິນມີຄຳ ເຮົາຢາກໄປລົງທຶນ ໄປຫາເຮັດທຸລະກິດສ່ວນຕົວຫັ້ນນະ. ເປັນຫຍັງຈຶ່ງຖາມວ່າຢູ່ປະເທດລາວມີອາຊີບສະຫງວນສະເພາະຄົນລາວຫຼືບໍ່ນະ? ໃຈຄິດວ່າຢາກໄປລົງທຶນໄປເຮັດທຸລະກິດກ່ຽວກັບອາຊີບສະຫງວນທີ່ວ່າເປັນຂອງຄົນລາວນະ ທີ່ຄົນຕ່າງຊາດ ຫຼືວ່າຕ່າງດ້າວນີ້ມາເຮັດຢູ່ບ້ານເຮົາບໍ່ໄດ້. ເພາະວ່າຖ້າແມ່ນເຮົາເລືອກອາຊີບທີ່ຄົນຕ່າງຊາດ ຫຼືຕ່າງດ້າວມາເຮັດຢູ່ບ້ານເຮົາໄດ້ນະ ທຶນເຮົານີ້ມັນບໍ່ສູ້ເຂົາ ແລ້ວກໍການຕະຫຼາດມັນບໍ່ສູ້ເຂົາ. ຕົວຢ່າງເຊັ່ນແບບພວກເຈັກ ພວກຈີນ ພວກຫວຽດນີ້ ເຂົາມາລົງທຶນຢູ່ລາວເຮົານະ ມາລົງທຶນຄ້າຂາຍ ມາລົງທຶນປູກຫັ້ນປູກນີ້ກໍຢ່າ ຢູ່ບ້ານເຮົານະ ແປວ່າທຶນເຂົາຫຼາຍ ແລ້ວກໍການຕະຫຼາດເຂົາດີນະ ແລ້ວກໍບ່ອນສົ່ງອອກເຂົາກໍແບບ ສົມມຸດເຂົາມາຈາກຈີນເນາະ ເຂົາມາລົງທຶນຢູ່ພີ້ ເຂົາໄປຂາຍຢູ່ຈີນ ເຂົາມາລົງທຶນ ຄົນຫວຽດມາລົງທຶນຢູ່ພີ້ ໄປຂາຍຢູ່ຫວຽດ ເຮົາກໍເພື່ອຊິຫາຕົ້ນທຶນໄດ້ ແລ້ວກໍເພື່ອຊິຫາຕະຫຼາດສົ່ງຂາຍອອກໄດ້ນະ ມັນຄືຊິສູ້ເຂົາບໍ່ໄດ້. ອັນນີ້ໃນຄວາມຄິດຂອງຂ້ອຍໄດ໋ ໃນຄວາມຄິດຂອງບ້ານໆ ແບບບໍ່ມີຫົວການຄົງການຄ້າຫຍັງຫັ້ນນະ ກໍເລີຍຢາກຖາມທຸກຄົນວ່າ ຢູ່ບ້ານເຮົາກໍມີອາຊີບສະຫງວນສະເພາະຄົນລາວຢູ່ບໍ່ທຸກຄົນ? ຜູ້ໃດຮູ້ກົດມົງກົດໝາຍ ຫຼືວ່າຜູ້ໃດຮ່ຳຜູ້ໃດຮຽນກໍບອກເດີທຸກຄົນເດີ. ອັນນີ້ຢາກຮູ້ອີ່ຫຼີເດີ ບໍ່ແມ່ນວ່າປະຊົດປະຊັນ ຫຼືວ່າເວົ້າດ້ອຍຄ່າບ້ານເຈົ້າຂອງ ຫຼືວ່າເວົ້າດູຖູກບ້ານເຈົ້າຂອງດອກ. ອັນນີ້ຢາກຮູ້ອີ່ຫຼີທຸກຄົນ. ແລະອີກເລື່ອງໜຶ່ງ ບັດທີນີ້ ສົມມຸດປະເທດລາວບ້ານເຮົານີ້ມີອາຊີບສະຫງວນສະເພາະຄົນລາວເຮົານີ້ ສົມມຸດປະຊາຊົນເຮົານີ້ເຫັນຄົນຕ່າງດ້າວ ຫຼືວ່າຕ່າງຊາດນີ້ມາເຮັດອາຊີບສະຫງວນສະເພາະຄົນລາວເຮົານີ້ ເຮົາສາມາດໄປແຈ້ງຄວາມຢູ່ໃສ? ເຮົາສາມາດໄປຮ້ອງຮຽນຢູ່ໃສນະທຸກຄົນ? ເພາະວ່າເຮົາເປັນຄົນລາວ ເຮົາຕ້ອງໃຊ້ສິດວ່າອາຊີບນີ້ເປັນອາຊີບຂອງຄົນລາວເຮົາ ຄົນອື່ນຊິມາແຊງ ຄົນອື່ນຊິມາແຍ່ງອາຊີບເຮົານີ້ ມັນກໍບໍ່ຖືກບໍ່ຕ້ອງ. ໃນເມື່ອເຮົາເຫັນຄວາມບໍ່ຖືກບໍ່ຕ້ອງແລ້ວກໍ ເຮົາຊິໄປແຈ້ງຢູ່ໃສ? ໄປຮ້ອງຮຽນຢູ່ໃສ? ຢູ່ໜ່ວຍງານຕຳຫຼວດບໍ່? ຕຳຫຼວດເມືອງ ຕຳຫຼວດແຂວງບໍ່? ຫຼືວ່າມີກົມເສດຖະກິດບໍ່? ຫຼືວ່າໃສນະທຸກຄົນ? ອັນນີ້ຄືຢາກຮູ້ຈັກນະທຸກຄົນ. ຜູ້ໃດຮູ້ກົດໝາຍ ຜູ້ໃດເປັນເຈົ້າເປັນນາຍກໍຕອບໄດ້ເດີທຸກຄົນເດີ.